ທີ່ແບບວ່າເປັນເຈົ້າພາບສ້າງຫໍສ້າງເຮືອນໃຫ້ ໃນຈຳນວນຢູ່ 70 ລ້ານເນາະ ຂ້ານ້ອຍເນາະ ທີ່ເປັນເຈົ້າພາບເຈົ້າສັດທາ ສ້າງຫໍສ້າງເຮືອນໃຫ້ເນາະ ຂ້ານ້ອຍເນາະ ກະມີຄອບຄົວທ່ານສຸລິສັກ ຈັນໂທ ແມ່ຂັນໄຊ ອິນສີ ຊຽງໃໝ່ ທ່ານນັດທະພົງ ກອງໝາຍສຸກ ນາງນິດຕະຍາ ຈັນໂທ ບ້ານອຸດົມວິໄລເນາະ ຂ້ານ້ອຍເນາະ ຖວາຍປັດຈຸປັດໄຈເຮືອນຫໍໃຫ້ຍາປູ່ເດີ ຂ້ານ້ອຍເດີ ປັດໄຈຂອງເພິ່ນຈຳນວນຢູ່ 70 ລ້ານກີບເນາະ ຂ້ານ້ອຍເນາະ ກະແມ່ນຄອບຄົວນັດທະພົງເນາະ ຂ້ານ້ອຍເນາະ ຄອບຄົວທ່ານສຸລິສັກ ຈັນໂທ ພ້ອມດ້ວຍລູກຫຼານຍາດຕິພີ່ນ້ອງເພິ່ນເນາະ ຂ້ານ້ອຍເນາະ ຖວາຍປັດຈຸປັດໄຈສ້າງເຮືອນຫໍໃຫ້ຍາປູ່ເດີ ມີຈຳນວນປັດໄຈຢູ່ 70 ລ້ານກີບ. ກະມີຄອບຄົວທ່ານຄຳສັງ ພົງສະຫວັນ ພ້ອມຄອບຄົວ ລູກຫຼານ ກຸ່ມບໍລິສັດດວງເດືອນ ຮ້ານລີກຽນ ສັດທາໄຟຟ້າປະດັບແສງສະຫວ່າງ ໃຫ້ຍາປູ່ໃນງານສົບເນາະ ຂ້ານ້ອຍເນາະ ຖວາຍເລີຍ ບໍ່ມີກຳຈັດສັດທາເນາະ ຂ້ານ້ອຍເນາະ. ຊື່ຫຍັງຂ້ານ້ອຍ?